ສະບາຍທຸກຄົນ, ມື້ນີ້ຈອຍຂໍຄຳແນະນຳແດ່ ສຳລັບຜູ້ໃດທີ່ເຄີຍລ້ຽງກົບມາກ່ອນ, ເຄີຍລ້ຽງປາດຸກມາກ່ອນ, ຂໍຄຳແນະນຳແດ່ວ່າ ນີ້ບ່ອນທີ່ຈອຍຂຸດມານີ້ ຈອຍຄວນໃສ່ຫຍັງ? ໃສ່ຖົງຢາງດຳ ຜ້າຢາງດຳລອງພື້ນບໍ່ ຫຼືວ່າຈອຍຕ້ອງເອົາຂີ້ຕົມມາລາດບໍ່? ເພາະວ່າຈອຍເຫັນເຂົາເອົາຂີ້ຕົມມາລາດແລ້ວກະມັນເກັບນ້ຳໄດ້ດີອະ, ຈອຍກະວ່າ ຢາກເຮັດຕາມເຂົາເຈົ້າຢູ່ແບບນີ້ ແຕ່ວ່າຈອຍບໍ່ຮູ້ວ່າຄັນເອົາຂີ້ຕົມມາລາດ ຫຼືວ່າເອົາດິນໜຽວມາລາດ ຄືຈັ່ງເຮົາເອົາຊີມັງມາລາດຫັ້ນນະທຸກຄົນ ນ້ຳມັນຊິຄ້າງຢູ່ບໍ່ ຫຼືວ່າແນວໃດ? ຈອຍເຫັນເຂົາເຮັດ ບາງຄົນກະເຮັດ ມັນກະຢູ່ແບບນີ້ ແຕ່ສ່ວນຫຼາຍແລ້ວເຂົາຈະເອົາຜ້າຢາງດຳມາປູ. ຈອຍວ່າຢາກເອົາຜ້າຢາງດຳປູ ແຕ່ວ່າພັດເຮົາປູກຜັກປູກອີ່ຫຍັງ ມັນພັດຊິຍາກເວລາເຮົາເອົາຜ້າຢາງດຳປູ ເພາະວ່າຜັກມັນຕ້ອງການແບບດູດຊຶມນ້ຳ ດູດຊຶມຂີ້ຕົມອີ່ຫຍັງແບບນີ້ນະ, ແຕ່ວ່າຢູ່ໃນຜ້າຢາງດຳມັນອາດຈະບໍ່ມີຂີ້ຕົມແບບນີ້ນະ, ກໍເລີຍບໍ່ຮູ້ວ່າຊິເຮັດແນວໃດ, ຢາກຂໍຄຳແນະນຳກັບທຸກຄົນ. ຈອຍຄົ້ນຫາເບິ່ງ ຕອນນີ້ຈອຍຢາກໄດ້ອັນນັ້ນນະທຸກຄົນ, ຈອຍຢາກໄດ້ຢ່າງໜຶ່ງກໍຄືມຸ້ງ. ຢູ່ໃນປະເທດລາວ ຜູ້ໃດຮູ້ແດ່ທຸກຄົນວ່າມຸ້ງອັນທີ່ລ້ອມ ອ້ອມບ່ອນທີ່ລ້ຽງກົບລ້ຽງປານີ້ ມັນມີຂາຍຢູ່ໃສ? ຜູ້ໃດຮູ້ ຄອມເມັນບອກຈອຍແດ່ເດີທຸກຄົນ, ເພາະວ່າຈອຍກະບໍ່ຮູ້ວ່າຈອຍຊິໄປຫາມຸ້ງຢູ່ໃສ, ມຸ້ງຂຽວ ຫຼືວ່າຢູ່ໄທເຂົາເອີ້ນວ່າຕາໜ່າງ ຕາໜ່າງຂຽວລ້ອມອ້ອມ ແບບເວລາເຮັດລ້ຽງກົບລ້ຽງປານະ. ຢູ່ໄທຈອຍຄົ້ນຫາເບິ່ງໃນໂຊຊຽວ ຢູ່ໃນປະເທດໄທມີຫຼາຍແຮງ ຕາໜ່າງລ້ອມອ້ອມ ເວລາເຮັດລ້ຽງໂຕກົບລ້ຽງໂຕປາຫຍັງແບບນີ້ ເພື່ອບໍ່ໃຫ້ມັນອອກ. ແຕ່ວ່າຢູ່ປະເທດລາວມັນ ຈອຍຄົ້ນຫາເບິ່ງໃນໂຊຊຽວ ບໍ່ມີຂາຍເລີຍນະທຸກຄົນ, ບໍ່ເຫັນເລີຍ ຕາໜ່າງຂຽວອັນທີ່ອ້ອມບ່ອນລ້ຽງໂຕກົບໂຕປາຫັ້ນ, ມີແຕ່ກະຊັງບົກກະຊັງນ້ຳຢູ່ໃນປະເທດລາວ. ຈອຍກໍເລີຍບໍ່ຮູ້ວ່າຊິສັ່ງເອົາຢູ່ໃສແບບນີ້. ດຽວຈອຍຊິພາໄປເບິ່ງເດີທຸກຄົນວ່າ ມຸ້ງທີ່ວ່າມັນເປັນມຸ້ງແບບປະມານປະເພດໃດ. ໃນມຸ້ງທີ່ຈອຍວ່າມັນຈະເປັນມຸ້ງຄ້າຍໆກະຊັງນີ້ທຸກຄົນ, ມຸ້ງແບບສະໄຕນີ້ນະ. ຈອຍເຫັນຢູ່ໃນປະເທດໄທ ຈອຍຄົ້ນຫາເບິ່ງໃນໂຊຊຽວ ປະເທດໄທມີຂາຍຫຼາຍແຮງ ຕາໜ່າງລ້ອມອ້ອມບ່ອນລ້ຽງກົບລ້ຽງປາແບບນີ້. ຕາໜ່າງຈະເປັນຕາໜ່າງແບບນີ້ນະທຸກຄົນ, ຕາໜ່າງສະໄຕນີ້ເລີຍ. ແລ້ວເຂົາກະແມ່ນລ້ອມອ້ອມແບບບ່ອນທີ່ລ້ຽງກົບລ້ຽງປານະ. ຢູ່ປະເທດໄທເຂົາຈະເອີ້ນມັນຕາໜ່າງຂຽວຫຍັງແບບນີ້ນະ. ຈອຍຄົ້ນຫາເບິ່ງ ມີຫຼາຍແຮງຢູ່ໃນປະເທດໄທ, ແຕ່ວ່າຄົ້ນຫາໂຊຊຽວໃນປະເທດລາວແລ້ວ ມັນບໍ່ເຫັນມີຜູ້ໃດຂາຍເລີຍນະ ຕາໜ່າງແບບນີ້ນະ. ຈອຍກໍເລີຍບໍ່ຮູ້ວ່າຈະໄປສັ່ງຊື້ຢູ່ໃສ ແລ້ວກໍບໍ່ຮູ້ວ່າຈະເອົາມາແນວໃດ ບໍ່ຮູ້ຈະໄປເອົາຢູ່ໃສເລີຍນະ. ສັ່ງຢູ່ປະເທດໄທ ຈອຍກໍບໍ່ເຄີຍສັ່ງເຄື່ອງຈາກປະເທດໄທ ແລ້ວກໍບໍ່ຮູ້ວ່າຈະໃຫ້ເຂົາຝາກມາແນວໃດແບບນີ້ນະ, ກໍເລີຍບໍ່ຮູ້ຈັກຊິເອົາຢູ່ໃສ. ຈອຍຢາກໄດ້ມາລ້ອມແບບນີ້ ຫຼາຍໆຄົນບອກວ່າໃຫ້ຈອຍມາລ້ອມອັນນີ້ແຫຼະ. ຈອຍກໍຢາກໄດ້ຢ່າງວ່າແຫຼະທຸກຄົນ, ແຕ່ວ່າຈອຍບໍ່ຮູ້ວ່າຈະໄປຫາຊື້ຢູ່ໃສແນວວ່າແຫຼະ. ມັນບໍ່ມີແມ ຢູ່ໃນໂຊຊຽວປະເທດລາວ, ຈອຍຄົ້ນຫາເບິ່ງມັນບໍ່ມີເລີຍ ຕາໜ່າງຂຽວ. ຈອຍວ່າຈະມາລ້ອມບ່ອນລ້ຽງປາດຸກນີ້ນະ, ຈອຍວ່າຈະມາລ້ອມບ່ອນລ້ຽງປາດຸກກັບບ່ອນທີ່ຈອຍກຳລັງເຮັດເມີຊິລ້ຽງກົບຫັ້ນນະ. ຈອຍຢາກໄດ້ມາລ້ອມອ້ອມຍາວໄປພຸ້ນ. ອັນນີ້ຕາໜ່າງຂຽວມັນບໍ່ມີເດ້ຢູ່ປະເທດລາວນະ. ມັນກໍອາດຈະມີ ແຕ່ວ່າເຂົາບໍ່ເປີດເຜີຍໃນໂຊຊຽວປະມານນີ້ບໍ. ເພາະວ່າຈອຍຄົ້ນຫາໃນໂຊຊຽວນະທຸກຄົນ ມັນບໍ່ເຫັນມີເລີຍໃນປະເທດລາວ, ກໍເລີຍບໍ່ຮູ້ວ່າຊິຫາເອົາຢູ່ໃສ. ສ່ວນຕາໜ່າງດຳທີ່ວ່າ ຄືຈອຍຄົ້ນຫາຜ້າຢາງດຳລອງພື້ນນະ ຢູ່ປະເທດລາວກໍມີຄືກັນ, ແຕ່ມັນບໍ່ມີແຄ່ມຸ້ງແນວນີ້ນະ, ມຸ້ງອ້ອມນະ. ຈອຍເລີຍບໍ່ຮູ້ຈະໄປສັ່ງຊື້ຢູ່ໃສ. ແລ້ວພົບກັນໃໝ່ຄລິບໜ້າທຸກຄົນ. ຜູ້ໃດຮູ້ວ່າຢູ່ປະເທດລາວເຂົາຂາຍມຸ້ງອ້ອມບ່ອນລ້ຽງກົບລ້ຽງປາມັນຢູ່ໃສ ຄອມເມັນບອກຈອຍແດ່ເດີ. ເພາະວ່າຈອຍຄົ້ນຫາມັນເຫັນແຕ່ກະຊັງບົກກະຊັງນ້ຳແຄ່ນັ້ນ, ມັນບໍ່ເຫັນມຸ້ງເລີຍ, ເລີຍບໍ່ຮູ້ວ່າຈະໄປຫາຢູ່ໃສ. ແລ້ວພົບກັນໃໝ່ຄລິບໜ້າ, ບາຍບາຍ.